ບໍ່ມານພີ່ນ້ອງ. ນີ້ກະບັງສອງອັນ. ນ້ອງແຍກເປັນຜູ້ເຮັດອາຫານນີ້. ອັນນີ້ຄາວດຽວ. ນີ້ເລີຍ ນີ້ທຸກຄົນເອີຍ ໄປຫາກິນກັບເພື່ອນແຍກຄືເກົ່າ. ນີ້ ແຜນການມື້ນີ້ເຮົາກະໄປໃສ່ມອງ, ຫຼັງຈາກໄປໃສ່ມອງແລ້ວ ເຮົາກະມາຍ່າງຂຽດຢູ່ນີ້ເນາະ. ນີ້ ເຮົາກຽມໄປໃສ່ມອງ, ໃສ່ມອງແລ້ວກະລົງຫວ່ານແຫແຕ່ລຸ່ມເນາະ, ບັດກາງຄືນເຮົາຈຶ່ງຄ່ອຍໄປກູ້ມອງ ຫຼືວ່າໄປຢາມ. ນີ້ ນີ້ ໃຫ້ນ້ອງແຍກເອົາອອກອຸປະກອນ. ໂອ້ ຂາດບໍ່? ນີ້ ຫຼັງຈາກເຮົາໃສ່ຢູ່ນີ້ສຳເລັດຮຽບຮ້ອຍ ມີແຕ່ເຮົາກໍຈະໄປໃສ່ຢູ່ພຸ້ນອີກເນາະ. ຢູ່ບ່ອນກ້ອນຫີນຫັ້ນ ນີ້. ນີ້ ເອົາໄປ ເຮົາໃສ່ຢູ່ນີ້ ມອງໂຕຍາວກະສຳເລັດຮຽບຮ້ອຍເນາະ. ຈັກຊິໄດ້ຫຼືບໍ່ໄດ້ກະບໍ່ຮູ້ເນາະທຸກຄົນເອີຍ. ນີ້ ຍ່າງໄປ ຕິກະເປາະ. ໂອ້ ຖືເຂົ້າມື້ນີ້ເນາະ ຖືເຂົ້າສານ. ຈະຍັດໃສ່ຢູ່ນີ້ອັນໜຶ່ງເນາະທຸກຄົນເອີຍ. ຈ້ະ ມີເລີຍກະແຈລອບຕາເຕົາຫັ້ນເດ້. ໃຫ້ເພິ່ນແຍກຂອງເຮົາໃສ່ຢູ່ນີ້ເນາະ. ນີ້ເຮົາໃສ່ຢູ່ນີ້ກະສຳເລັດລຽບຮ້ອຍເນາະທຸກຄົນ. ມີແຕ່ກາງຄືນເຮົາຈະໄປຢາມ ຫຼືວ່າເຮົາຈະກຸນ້ຳເລີຍ. ຍ່າງຂຶ້ນເລີຍທຸກຄົນເອີຍ. ໃສ່ຢູ່ຫີນອັນນີ້ກະສຳເລັດລຽບຮ້ອຍເນາະທຸກຄົນ. ແຕ່ໃສ່ຢູ່ເທິງ ຢູ່ຫີນຫວ່າງນີ້ເນາະ. ນີ້ ໃຫ້ເພິ່ນແຍກ ເພິ່ນຫວ່ານແຫເນາະ. ເຮົາຖືແຫກະອັນດຽວເນາະທຸກຄົນເອີຍ. ປັງເອີ ປັງເອີ ນີ້ໄປຫຍັງ? ໄດ້ບໍ່? ໂອ້ ໂຕນ້ອຍ. ປາຕິທິນ. ບໍ່ໝານພີ່ນ້ອງເອີຍ. ນີ້ ໂອ້ ບໍ່ໄດ້ປາເນາະທຸກຄົນ. ມີແຕ່ເຮົາກະຈະໄປຫາເກັບຜັກກູດເນາະ. ໃນຕອນນັ້ນແຫຼະ ເຮົາກະຍ່າງຕອນທີ່ພວກເຮົາໄປຫວ່ານແຫສີ່ຫ້າຄົນເນາະ. ນີ້ກະລົງມາ ຕອນນີ້ເວລາກະປະມານ 4 ໂມງ ຫຼືວ່າ 5 ໂມງຍັງ. ນີ້ເອົາຜັກກູດທຸກຄົນເອີຍ ບໍ່ມີອາຫານ. ໄດ້ປາຕິທິນໂຕນ້ອຍໂຕໜຶ່ງ. ຜັກກູດ ຈະເອົາມາລາບ ຫຼືວ່າຍອກກິນ. ບອກເຂົານະ. ໂອ້ຍ. ນີ້ນ້ອງແຍກະຕັດກະບັງເພື່ອວ່າຈະລາມເຂົ້າ ຫຼື ອັນນັ້ນເນາະ ຍອກຜັກກູດ. ນີ້ກະບັງສອງອັນ. ແບະລົງໃນລີລາ. ເມືອເນາະ ມາຮອດທີ່ພັກທີ່ພວກເຮົາກັບພໍ່ເຮັດເນາະ. ນີ້ ເຮົາສອງຄົນຈະພັກຢູ່ນີ້ເນາະ. ນີ້ ຈັກແມ່ນຜູ້ໃດມາຈູດຖິ້ມອັນນັ້ນເນາະ. ນີ້ ມີຄົນບ້ານຈູດເຟືອງເນາະ. ນີ້ເພື່ອນແຍກຂອງເຮົາກະກຽມຈະດັງໄຟເນາະທຸກຄົນ ເພື່ອວ່າໃຫ້ອົບອຸ່ນ. ມີສັນຍານ. ນີ້ ນ້ອງແຍກເປັນຜູ້ເຮັດອາຫານນີ້ ປາຂອງເພິ່ນກັບອ້າຍໂຈ ໂຕມາໃໝ່ໆເນາະ ໄປຫວ່ານແຫເນາະ. ບັດຂອງເຮົາບໍ່ໄດ້ພໍໂຕເນາະ ນີ້ໄດ້ໂຕປາຕິດຫີນ. ນີ້ ອັດເລີຍ. ອັນນີ້ຄາວດຽວ ແຊ່ຄາວດຽວໄປຖອກນ້ຳ ມັນກໍບໍ່ສຸກແລ້ວ. ຄັນເຮົາບໍ່ຖອກສຸກ. ກິນເປັນບໍ່ເຮີ້ຍ? ມາ ມາທຸກຄົນ ມາກິນເຂົ້ານຳກັນ. ເຂົ້າກໍບໍ່ສຸກເນາະ. ສຸກ ບໍ່ໄດ້ສຸກ. ເຂົ້າບໍ່ສຸກເຕີ. ທຸກຄົນເອີຍ ມື້ນີ້ເຮົາກິນເຂົ້າແຊບໆ. ໂດຍ. ບໍ່ສຸກນະ. ບໍ່ສຸກ. ເຮົາກິນເຂົ້າກິນນ້ຳກະສຳເລັດຮຽບຮ້ອຍເນາະ ແລ້ວຈະໄປຫາຈັບກົບ. ນີ້ເລີຍ ນີ້ຫຼັງຈາກເຮົາມາແຕ່ຢາມມອງ ມອງກໍບໍ່ຖືກທຸກຄົນເອີຍ ຖືກແຕ່ໂຕດຽວ. ຂຽດອີກສາມໂຕ ເຮົາໄປກູ້ມອງ ຫຼືວ່າເລີຍຍິງຂຽດເລີຍ. ນີ້ ໄດ້ຫຼາຍຂອງພວກເພິ່ນ. ນີ້ ໜາວເນາະ. ໜາວແລ້ວພີ່ນ້ອງເອີຍ. ນີ້ມອງຂອງເຮົາໄປກູ້ມາເນາະທຸກຄົນ. ດຽວມາເບິ່ງຜົນງານ. ນີ້ ໂອ້ ມີແຕ່ຂີ້ຊາຍເນາະ ປາກະໄດ້ສອງໂຕນີ້ ມັນຖືກມອງ. ບໍ່ພໍ 3 ຊົ່ວໂມງນີ້ເບິດໄປ ໂທລະສັບໝົດເຫດເຖິງບໍ່ 2 ຊົ່ວໂມງ.